ຂອງນະ ຮະ ອັນນັ້ນວະ ຖວາຍອັນນັ້ນກໍໄດ້ ເຮັດໂລດແຫຼະ ເວົ້າຜູ້ດຽວເຈົ້າກໍໄດ້ ເອົາໂລດແຫຼະ. ເອົາ ຕໍ່ໄປຈະເລີນພອນ ຕັ້ງອົກຕັ້ງໃຈຟັງເທດເດີເນາະ ຖວາຍເຂົ້າແຈກເນາະ ຕັ້ງອົກຕັ້ງໃຈຟັງເທດ ພໍໄດ້ຮູ້ແຈ່ມແຈ້ງເລື່ອງການເຮັດບຸນ. ເປັນຫຍັງເພິ່ນຈັ່ງເຮັດບຸນແຈກເຂົ້າເນາະ? ເຮົາເຮັດບຸນກໍຢາກຮູ້ອານິສົງຂອງມັນ ມີຕົ້ນກຳເນີດມາຈາກໃສເນາະ? ພໍ່ແມ່ຕາຍໄປແລ້ວເນາະ ເຮັດໃດຈັ່ງຊິໄດ້ກິນເຂົ້າແຈກເນາະ? ຈຳແນກແຈກທານເນາະ. ສະນັ້ນເນາະ ເຮົາຕ້ອງຟັງເທດຈັ່ງຊິເຂົ້າໃຈ ນຳຫຼັກທຳຄຳສອນຂອງອົງສົມເດັດສຳມາສຳພຸດທະເຈົ້າເນາະ ມີພະສົງເປັນເນື້ອນາບຸນເນາະ ນຳມາເຜີຍແຜ່ເນາະ ເທດສະໜາໃຫ້ແກ່ຕົນຍາດໂຍມ ໃຫ້ຮັບຟັງເຂົ້າໃຈຢ່າງແຈ່ມແຈ້ງ ແກ່ນແທ້ຂອງການເຮັດບຸນແຈກເຂົ້າ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຕະຖາ ທຳເມກະສັງ ອາສານະກະຖາ ອາຍາກິລະພະມະນັງ ອາຣັມພະກະເທສິຕິ ທຳເມກະຖາ ນະ ບັດນີ້ອາດຕະມາພາບຈະສະແດງພະສັດທຳມະເທດສະໜາໃນເລື່ອງອານິສົງການຖວາຍເຂົ້າແຈກ ເພື່ອເປັນການເພີ່ມພູນບຸນກຸສົນບຸນຍາລາສີແກ່ທ່ານພຸດທະສາສະນິກະຊົນທັງຫຼາຍ ທີ່ມາປະຊຸມມາສະໂມສອນໃນສະຖານທີ່ນີ້ ເພາະວັນນີ້ເປັນວັນທຳບຸນນາເຂົ້າແຈກຕາມປະເພນີທີ່ທຳສືບໆກັນມາ. ການທຳບຸນເຂົ້າແຈກນີ້ໂດຍສ່ວນກໍທຳກັນໃນວັນ 15 ຄ່ຳເດືອນ 10 ທຳບຸນເຂົ້າແຈກນັ້ນນະ ເຂົາຈັດແບ່ງເປັນສອງສ່ວນຄື ສ່ວນໜຶ່ງຈັດໄປຖວາຍໃຫ້ແກ່ພະ ອີກສ່ວນໜຶ່ງຈັດໄປໄຫວ້ຜູ້ທີ່ລ່ວງລັບໄປແລ້ວ ເຊັ່ນນະ ປູ່ຍ່າຕາຍາຍ ພໍ່ແມ່ ພີ່ປ້ານ້າອາວທີ່ຕາຍໄປແລ້ວ ແລະຈັດໄວ້ທີ່ຕາມສົມຄວນນະ ໄຮ່ນາ ຕົ້ນໄມ້ໃຫຍ່ໆທີ່ມີອາຍຸຫຼາຍສິບປີ ຮຽກກັນວ່າ ການທຳຢ່າງນີ້ກໍເປັນຄວາມດີຢ່າງໜຶ່ງທີ່ສະແດງວ່າເປັນການສະແດງບຸນກຸສົນທີ່ເກີດຂຶ້ນນະ ຈາກຄວາມປີຕິຍິນດີ ຈຶ່ງເປັນຕົວກຸສົນນະ. ອີກປະການໜຶ່ງ ຍັງໄດ້ມີໂອກາດທຳບຸນນະ ໃສ່ບາດຖວາຍແກ່ພະພິກຂຸສົງສາມະເນນ ກໍນັບວ່າເປັນຜູ້ເຖິງລັດຕະນະໄຕ ເຊິ່ງຈະເປັນອັນບຸນຂອງເຮົາໄປສູ່ປະລະໂລກເບື້ອງໜ້າ. ວັດຖຸທີ່ເຮົາໄດ້ບໍລິຈາກໄປນັ້ນ ກໍຈະເປັນສະບຽງອາຫານຂອງເຮົາໄປໃນຊາດໜ້າອີກດ້ວຍ. ດັ່ງອາດຕະມະພາບຈະຍົກມາສະແດງເປັນນິທານທຳມະ ໃຫ້ແກ່ບັນດາທ່ານພຸດທະສາສະນິກະຊົນທັງຫຼາຍຟັງ ເພື່ອເປັນແນວທາງແຫ່ງການປະພຶດປະຕິບັດແດ່ ຈະໄດ້ຊາບແນ່ຊັດວ່າມີອານິສົງຢ່າງໃດດັ່ງນີ້. ໃຈຄວາມວ່າໃນຄັ້ງໜຶ່ງ ອົງສົມເດັດພະຜູ້ມີພະພາກເຈົ້າສະເດັດປະທັບຢູ່ເຊຕະວັນມະຫາວິຫານ ພ້ອມດ້ວຍພິກຂຸສົງ ມີພາມຜູ້ໜຶ່ງຢູ່ໃນເມືອງສາວັດຖີນັ້ນ ມີຊັບສົມບັດນະ ເຂົ້າຂອງເຖິງ 80 ໂກດ. ພາມຜູ້ນັ້ນນະ ມີບຸດຊາຍຢູ່ຄົນໜຶ່ງເປັນທີ່ຮັກມາກ ເພາະມີບຸດຊາຍຄົນດຽວ ພໍບຸດຊາຍມີອາຍຸໄດ້ປະມານ 17 ປີ ກໍເກີດໂລຄາພະຍາດມາບຽດບຽນ ກໍເຖິງເຊິ່ງຄວາມຕາຍໄປ. ພາມຜູ້ເປັນພໍ່ແລະແມ່ກໍບັງເກີດຄວາມທຸກຂະເວທະນາ ໂທ ມະນັດເສົ້າໂສກເສຍໃຈ ເພາະອາໄລຮັກໃນບຸດຂອງຕົນທີ່ຕາຍໄປຢ່າງຍິ່ງ ຈຶ່ງສັ່ງໃຫ້ຄົນໃຊ້ທີ່ເປັນບໍລິວານນຳເອົາສົບໄປເຜົາໃນປ່າຊ້າ ແລະ ສັ່ງໃຫ້ປຸກສາລາຂຶ້ນໜຶ່ງຫຼັງ ມີເສື່ອສາດອາສະນະ ແລ້ວຈາກນັ້ນທາດຄົນໜຶ່ງໄປຄອຍປະຕິບັດຮັກສາຢູ່ໃນປ່າຊ້ານັ້ນ ເພື່ອຈະໄດ້ສົ່ງເຂົ້ານຳອາຫານເຊົ້າ ແລະ ແລງຢູ່ໃຫ້ແກ່ລູກຊາຍຂອງຕົນຢູ່ທຸກວັນທຸກວັນ ມິໄດ້ຂາດຈັກວັນເລີຍ. ທັງກັບບຸດຊາຍຂອງຕົນມີຊີວິດຢູ່ ທາດຜູ້ນັ້ນກໍທຳຕາມຄຳສັ່ງຢູ່ສະເໝີ ມິໄດ້ຂາດຈັກວັນເລີຍ. ຢູ່ມາວັນໜຶ່ງ ບັງເອີນຝົນຕົກ ນ້ຳກໍມາຖ້ວມຫົນທາງທີ່ຈະໄປ ທາດຜູ້ນັ້ນຈະຂ້າມໄປກໍບໍ່ໄດ້ ຈຶ່ງກັບມາພົບພະພິກຂຸສົງຮູບໜຶ່ງມາບິນທະບາດ ກໍເລີຍເອົາເຂົ້າປາອາຫານນັ້ນໃສ່ບາດໃຫ້ເປັນທານແກ່ພະພິກຂຸ ແລ້ວກໍຢາດນ້ຳອຸທິດສ່ວນບຸນນັ້ນສົ່ງໃຫ້ແກ່ຜູ້ຕາຍ. ລູກຊາຍທີ່ຕາຍໄປນັ້ນມານິມິດຄຳຝັນໃຫ້ພະຜູ້ເປັນພໍ່ວ່າ ຂ້າພະເຈົ້າຕາຍໄປນານແລ້ວ ກໍມາໄດ້ກິນເຂົ້າແຕ່ວັນດຽວເທົ່ານັ້ນນາ. ຄະນະພະຜູ້ເປັນພໍ່ໄດ້ນິມິດຄຳຝັນຢ່າງນັ້ນນາ ກໍໃຊ້ໃຫ້ຄົນໄປຕາມທາດຜູ້ນັ້ນມາຖາມດູ ທາດຜູ້ນັ້ນກໍຕອບວ່າ ຂ້າພະເຈົ້າໄປສົ່ງເຂົ້າຢູ່ທຸກວັນທຸກວັນ ແຕ່ວັນວານນີ້ຂ້າພະເຈົ້າໄປບໍ່ໄດ້ ຝົນນາຕົກນ້ຳມາ ກໍກັບມາພົບພະພິກຂຸສົງຮູບໜຶ່ງມາບິນທະບາດ ຂ້າພະເຈົ້າກໍເລີຍເອົາເຂົ້ານັ້ນໃສ່ບາດແກ່ພະພິກຂຸສົງຮູບນັ້ນແລ້ວ ອຸທິດສ່ວນບຸນນັ້ນໄປໃຫ້ບຸດຊາຍຂອງທ່ານ ແລ້ວບຸດຊາຍຂອງທ່ານກໍມາໄດ້ກິນເຂົ້າແຕ່ວັນດຽວ. ລານີ້ແລ ຄັນພາມໄດ້ຟັງດັ່ງນັ້ນແລ້ວ ກໍຄິດວ່າ ເຮົາຈະໄປເຝົ້າພະພຸດທະເຈົ້າເສຍກ່ອນນາ ຈະທູນຖາມພະພຸດທະເຈົ້າວ່າ ເປັນຢ່າງໃດ. ພາມກໍຖືດອກໄມ້ທູບທຽນຂອງຫອມ ເອົາເຂົ້າໄປສູ່ສຳນັກພະພຸດທະເຈົ້າແລ້ວ ບູຊາເຄື່ອງສັກກາລະແລ້ວ ນັ່ງຢູ່ທີ່ສົມຄວນແກ່ຕົນນາ ໄດ້ກາບທູນຖາມພະພຸດທະເຈົ້າວ່າ ຂ້າແຕ່ອົງສົມເດັດພະຜູ້ມີພະພາກເຈົ້າ, ຄົນຍິງຊາຍທັງຫຼາຍໃນໂລກນີ້ ຄັນເຂົາຕາຍໄປປາລະໂລກແລ້ວ ຜູ້ຢູ່ພາຍຫຼັງໄດ້ແຕ່ງຂ້າທາດຊາຍຍິງໄປປະຕິບັດແລ ປຸກສາລາໄວ້ໃຫ້ ເອົາເສື່ອສາດອາສະນະ ຊ້າງມ້າງົວຄວາຍ ໄປໃຫ້ໃນປ່າຊ້ານັ້ນ ຈະເປັນອານິສົງແກ່ຜູ້ຕາຍໄປນັ້ນຫຼືບໍ່? ພະພຸດທະເຈົ້າອົງສົມເດັດພະສາສະດາຕັດພະສັດທຳມະເທສະນາວ່າ ດູກ່ອນພາມ ຈະໃຫ້ເປັນອານິສົງແກ່ຜູ້ຕາຍນັ້ນ ຄວນຖວາຍສັງຄະທານໃຫ້ ພະພິກຂຸສົງສາມະເນນ ຢາດນ້ຳອຸທິດສ່ວນບຸນກຸສົນທີ່ຕົນໄດ້ກະທຳນັ້ນໃຫ້ແກ່ຜູ້ຕາຍ ຈຶ່ງຈະເປັນຜົນອານິສົງອັນຍິ່ງໃຫຍ່ໄພສານ ຜູ້ທີ່ຕາຍໄປແລ້ວນັ້ນນາ. ຄັນໄດ້ຮັບສ່ວນອຸທິດນັ້ນໃຫ້ແລ້ວ ກໍຈະພົ້ນຈາກທຸກທັງມວນນັ້ນໄດ້ຢ່າງແນ່ແທ້. ຄັນພາມໄດ້ຟັງພະສັດທຳມະເທສະນາແລ້ວ ກໍຊື່ນຊົມຍິນດີຢ່າງມາກ ແລ້ວກໍທູນອາລາທະນາພະພຸດທະເຈົ້າ ກັບທັງພະພິກຂຸສົງ ໄປສູ່ບ້ານເຮືອນຂອງຕົນ ເພື່ອສັນພັດຕາຫານ. ຄັນອົງສົມເດັດພະພຸດທະເຈົ້າກັບພະພິກຂຸສົງສັນພັດຕາຫານເສັດແລ້ວ ກໍຖວາຍປັດໄຈສີ່ ມີຈີວອນເປັນຕົ້ນນາ ແລ້ວຢາດນ້ຳອຸທິດນະ ສົ່ງບຸນໄປໃຫ້ແກ່ລູກຊາຍຂອງອົງສົມເດັດພະພຸດທະເຈົ້າ ໄດ້ຕັດພະສັດທຳມະເທສະນາວ່າ ດູກ່ອນພາມ ຕັ້ງແຕ່ນີ້ເມືອໜ້າ ກໍຢ່າໄດ້ໄປປະຕິບັດຢູ່ໃນປ່າຊ້ານັ້ນອີກເລີຍ. ທ່ານຈົ່ງຮັກສາສິນພາວະນາ ຢ່າໄດ້ຂາດ. ບຸດຂອງທ່ານ ກໍຈະພົ້ນຈາກທຸກ ຂຶ້ນໄປສະເຫວີຍສຸກຢູ່ໃນສະຫວັນນະຊັ້ນດາວະດຶງ. ພະພຸດທະເຈົ້າຕັດເທດສະໜາຈົບລົງແລ້ວ ບຸດຂອງພາມຜູ້ຕາຍໄປແລ້ວນັ້ນ ກໍພົ້ນຈາກເປດວິໄສ ໄດ້ໄປອຸບັດບົນສະຫວັນຊັ້ນດາວະດຶງ ມີວິມານທອງສູງໄດ້ 12 ໂຍດ ມີນາງຟ້າເທບອັບສອນນາງ 1000 ເປັນນາປະລິວານາ. ພາມຜູ້ເປັນນາວີລະກໍຕັ້ງຢູ່ໃນສິນຫ້າ ສິນແປດຕາບເທົ່າຊີວິດນາ ສິ້ນຊີວິດແລ້ວໄດ້ໄປເກີດບົນສະຫວັນຊັ້ນດາວະດຶງ ປາສາດທອງແດງ ເທບມາກັນລະຍະ 10000 ເປັນນາປະລິວານາ ດັ່ງນີ້ເປັນຕົ້ນນາ. ດັ່ງນັ້ນຂໍໃຫ້ພຸດທະບໍລິສັດທັງຫຼາຍຈົ່ງຕັ້ງໜ້າໃຫ້ທານຮັກສາສິນຕາມໂອກາດກາລະເວລາ ດ້ວຍສັດທາຄືຄວາມເຊື່ອ ປະສາທະຄວາມເຫຼື້ອມໃສ ວິລິຍະຄວາມພຽນ ກຸສົນເກີດຂຶ້ນໃນຕົນ ຜົນບຸນທີ່ຕົນໄດ້ກະທຳໄວ້ນັ້ນ ກໍຈະສຳເລັດປະໂຫຍດຕົນ ແລະ ຜູ້ອື່ນ ທັງໃນຊາດນີ້ ສິ້ນຊີບໄປສູ່ປະລະໂລກ ກໍມີສົມບັດສາມປະການ ເປັນເຄື່ອງຮັບຮອງ ຄືມະນຸດສົມບັດ ສະຫວັນສົມບັດ ແລະ ນິລະພານສົມບັດ ດັ່ງທີ່ອາດຕະມະພາບໄດ້ສະແດງມາແລ້ວ ກໍເປັນແນວທາງຂອງການປະພຶດປະຕິບັດຂອງທ່ານຜູ້ມີຈິດສັດທາໃນກອງບຸນກອງກຸສົນນະ. ຄັນຮູ້ແຈ້ງອານິສົງຢ່າງນີ້ແລ້ວ ກໍຈົ່ງລື່ນເລີງບັນເທີງໃຈ ກໍຈະໄດ້ສົມຄວາມມຸ່ງມາດປາດຖະໜາທຸກປະການ ໃນຍະທີ່ອາດຕະມະພາບໄດ້ສະແດງມາແລ້ວ.